ໂຟກັສ ໃສ່ນະຄັບ. ໂອເຄ Walk it take it ມື້ນີ້ເນາະ ເຮົາບໍ່ຍ່າງເລາະ ເຮົາຈະນັ່ງຊິວໆ ຢູ່ທ່າມກາງດາດຟ້າ. ຮ້ານຫຍັງ? ຮ້ານຫຍັງສູ? ກາເຟດາດຟ້າ. ກາເຟດາດຟ້າຢູ່ຫວຽດນາມ. ນັ້ນແຫຼະ ແລະມື້ນີ້ເຮົາກໍໃຊ້ກ້ອງ Minolta X700 ກັບຟິມ Fujicolor 100 ເຮົາຈະຖ່າຍຊິວໆກັນ ມື້ນີ້ 24 ຮູບເບົາໆ. ແລະແປກໆເນາະ ມື້ນີ້ເຮົາໃສ່ແວ່ນດຳ ຕາດຳມາ ເຊິ່ງວ່າເປັນການສ່ອງສາວທີ່ດີທີ່ສຸດ. ນີ້ຄືເປັນການຊູດທິງ ຍ້ອນໃໝ່. ເຈີກັບໂດຍ LCTV ເນາະ ເຮົາຈະມາສອນຖ່າຍຮູບ ວິທີການຖ່າຍຮູບແບບເຕັກນິກງ່າຍໆໃນການຖ່າຍຮູບເນາະ. ອັນນີ້ກໍຄືນັກແບບເຮົາ ສາມາດຈ້າງໂຕມາຈາກໂຮງຮຽນທະນາຄານເດີ. ການມາຖ່າຍຢູ່ດາດຟ້ານີ້ ເຮົາຕ້ອງຫາມຸມທີ່ມັນເປັນຈຸດຕັດສາຍຕາ ຄືເສັ້ນນຳສາຍຕາ. ເຮົາຈະໃຊ້ທາງຂອບນີ້ເປັນເສັ້ນນຳສາຍຕາ. ໂອເຄ ເຮົາໄດ້ ເຕັກນິກທີ່ຖ່າຍຮູບງາມໃຫ້ນາງແບບງາມກໍຄືວ່າ ເຮົາຕ້ອງຖ່າຍຢ່າສູງກວ່າຕາ ຫຼືວ່າຢ່າຕ່ຳກວ່າຕາ ເອົາປະມານເລນປະມານສ່ຳໆຕາ. ມັນເປັນເຕັກນິກແບບເບສິກ ເບສິກ ຄົນທີ່ຖ່າຍຮູບບໍ່ເປັນກະສາມາດຖ່າຍໄດ້. ລືມຂຶ້ນຟິມ. ຕັ້ງອອກແລ້ວ ນັ່ງຂຶ້ນເອົາ ມັນຈະຫາຍ. ເຮົາຕ້ອງມີເສັ້ນນຳສາຍຕາ ຄື ເພາະຕົວ H ນີ້ກະສຳຄັນຄືກັນ. ຖ້ານາງແບບຕໍ່ໄປ ຖ້ານາງແບບໃຫ້ເຂົາອອກອີກ. ຄືແຕ່ລະຄົນເນາະທີ່ຈະມາຖ່າຍຢູ່ນີ້ເນາະ ຕ້ອງໄດ້ທຳໃຈໜ້ອຍໜຶ່ງ ແບບໃຈເຢັນໆ ເຊິ່ງວ່າມັນຕ້ອງໄດ້ລຽນຄິວກັນຕະຫຼອດເວລາ. ໜຶ່ງ ສອງ ເງີຍໜ້າໂພດກີ້ນີ້ນະ. ຜູ້ສາວທີ່ມານີ້ມີແຕ່ຄົນງາມໆ ເຊິ່ງວ່າການໃສ່ແວ່ນຕາດຳມານີ້ກະເປັນປະໂຫຍດຢ່າງໜຶ່ງໃຫ້ຕໍ່ສາຍຕາພວກເຮົາ. ການຖ່າຍນາງແບບບໍ່ຈຳເປັນຕ້ອງແບບວ່າຕາກ້ອງຖ່າຍຮູບ ຫານາງແບບງາມໆ ຮູບມັນຈະງາມເອງ. ນັ້ນແຫຼະຄືເຕັກນິກທີ່ດີ. ກ້ອງມານີ້ ຖ່າຍກ້ອງຫັ້ນແຫຼະ ແຕ່ວ່າຫັນມານີ້ ຖອດແວ່ນບໍ່? ການທີ່ມີເລນ 35 ມາກໍບໍ່ໄດ້ຊ່ວຍຫຍັງຫຼາຍໃນການມາລັກຖ່າຍຜູ້ສາວເນາະ. ຕາມໃຈຈິງເຮົາກໍຢາກໄດ້ເລນເທເລ ຫຼືວ່າເລນ 10 ເລນຊູມຍາວໆ ນັ້ນແຫຼະ. ການນຳຫາເສັ້ນຈຸດສາຍຕາກະເປັນເຕັກນິກໜຶ່ງທີ່ງ່າຍ. ບໍ່ໄດ້ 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 ຢາກໃຫ້ນັ່ງປະມານນີ້ນະ. ໃນການຫາໃບໄມ້ອັນນີ້ມາບັງຈັ່ງຊີ້ກະເປັນການທີ່ຈະແບບເຮັດໃຫ້ພາບມີມິຕິຂຶ້ນ. ສິ້ນຫວັງແມ່ ແນມແບບ ແນມຫາຄົນຮັກ ແນມຄືແນມຫາຄົນຮັກນະ ແບບບໍ່ຕ້ອງສິ້ນຫວັງ. ຂາທາງໜ້າເອົາຂຶ້ນ ຂາລົງ ໂອເຄ. ຖ່າຍໄປໄດ້ເກືອບເບິດລະ ຕອນນີ້ເຮົາກໍຈະໄປຫາແຂກຮັບເຊີນພິເສດຂອງເຮົາ. ເປັນເหี้ຍຫຍັງວະ ສູຕາກ້ອງເລີຍ ເປັນເหี้ຍຫຍັງ ດີດຂະໜາດນີ້ ດີດອີ່ຫຼີພວກນີ້ນະ. ຍຶດໃຫ້ມັນຄືນດູ ກູວ່າມັນດີດອີ່ຫຼີແຫຼະ. ເນາະ ຊ່າງກ້ອງເຮົາກະຮູ້ສຶກວ່າມັນຖ່າຍບໍ່ແລ້ວບໍ່ເລື່ອງ. ໄອ້ເหี้ຍ ໂຟກັສ ໃສ່ເດ້ ຖ້າເບິ່ງໃສ່ເດ້. ຈິໂກມາເກົ້າສູ ໂອ້ໂຫ ແມ່ນແຕ່ມຸມມອງ ຢ່າເດີ ຢ່າຖ່າຍຕິດເດີ. ໂອເຄເນາະ ແລ້ວໄປກັບຟູຈິ 100 ກັບມິໂນຕ້າ. ແລະນີ້ກະນາງແບບ ຝາກ IG ມີ IG ບໍ່? ລາໂນ IG. ເນາະ ຟອລໂລໄດ້. ແລະເປັນຈັ່ງໃດກັບລາຍການ Walk It Take It ເຊິ່ງມື້ນີ້ເຮົາບໍ່ໄດ້ໄປຍ່າງວອກເນາະ ຕາມລອຍ ຕາມລອຍ ຕາມລອຍ. ສຳລັບວິດີໂອນີ້ກະຂໍຈົບພຽງເທົ່ານີ້ ເຈີກັນ Walk It Take It ບາຍ. ແຕ່ຜົມມາພໍດີຖ່າຍ. ເນາະ ສະບາຍດີເນາະ ຕອນນີ້ເຮົາກໍຢູ່ກັບຄົນບ້າບໍ EP ທີ 1 ເນາະ ເຊິ່ງວ່າຕາກ້ອງເຮົາເບີ ເກີດອາການເບີເກີດຂຶ້ນ. ເມົາຢາ ແລ້ວບໍ່ແມ່ນກູ ບໍ່ແມ່ນກູແນ່ນອນ ໃນນັ້ນບໍ່ແມ່ນກູແນ່ນອນ. ຢ່າ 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 ແລ້ວຈ້ະ ໄອ້ສັດ ໄອ້ເหี้ຍ. ຊິກິນຫຍັງ? ແຊບ.